ສະບາຍດີເນາະ ສະບາຍດີໝົດທຸກຄົນ. ມື້ນີ້ພວກຂ້າຈະມາແນະນຳເຄື່ອງໃຫ້ FC ທັງຫຼາຍໄດ້ຮັບຮູ້ໜ້ອຍໜຶ່ງເນາະ. ໂຕນີ້ຈະເປັນໂຕ K2 ເນາະ K2 ແລະ Tactical 2026 ເນາະ. ກ່ອນອື່ນກໍເຮົາຈະມາເບິ່ງໃກ້ໆນຳກັນເນາະ ແລະ ຈະແນະນຳແຕ່ລະຊຸດແຕ່ລະບອກໄປເນາະ. ໂຕນີ້ຈະເປັນ K2 2026 ວາວ 7000 ເນາະ ໂຕນີ້ ປີ 2026 ເລີຍເດ້ເນາະ ວາວ 7000 ແລ້ວກໍຖັງຈະເປັນຖັງອາລູເນາະ ຖັງອາລູ ແລ້ວກໍ 0.5 ເນາະ ໂຕນີ້ 0.5 L ແລ້ວກໍເລົ້າຈະເປັນເລົ້າ M8 ເນາະ. ມັນຈະມີເລົ້າ M8 ໂຕແປດແກວເນາະ ໂຕນີ້ ແລ້ວກໍເກັບສຽງຈະແມ່ນໂຕ Gemtech ເດີ Gemtech ມັນຈະມີໂຕໜັງສືຕິດເນາະວ່າ Gemtech ເນາະ. ກ້ອງຈະເປັນກ້ອງມາໂຄເນາະ ຈະແນະນຳແຕ່ລະຈຸດ ແຕ່ລະຈຸດໄປເນາະ ຄ່ອຍໆຟັງນຳກັນຈຶ່ງຮູ້ວ່າເປັນແນວໃດເນາະ. ອີກຢ່າງໜຶ່ງເນາະ ມີບາງຄົນກໍຮູ້ແລ້ວ ບາງຄົນກໍຍັງບໍ່ຮູ້ວ່າ K2 M4 ວາວຕັດວາວຕໍ່ມັນຈະເປັນແບບໃດ ມັນຕ່າງກັນແນວໃດເນາະ. ມັນແມ່ນຈຸດນີ້ເນາະ ຈຸດນີ້ ສັງເກດເບິ່ງເນາະ ມັນຈະຕັດເນາະ ຕັດຕໍ່ຊື່ໆເນາະ ໂຕນີ້ ນີ້ ມັນຈະເປັນຊຸດຕັດຕໍ່ເນາະ. ແລ້ວກໍຊຸດຕົງຈະເປັນຊຸດແບບນີ້ເນາະ ຊຸດຕົງຈະເປັນຊຸດແບບນີ້ ນີ້ ມັນຈະເປັນຊຸດຕົງເລີຍເນາະ. ໂຕນີ້ຈະເປັນຊຸດຕົງເລີຍ ໂຕນີ້ເປັນລຸ້ນ Tactical ເນາະ ວ່າ Tactical ເນາະ. ມັນຈະເວົ້າແນວໃດກໍມີເນາະ ບາງຄົນກໍວ່າ Tactical ຫຼືວ່າ Tactical ເນາະ ຫຼືວ່າ Tactical ກໍແມ່ນເນາະ ເວົ້າແນວໃດກໍໄດ້ເນາະ. ແລ້ວໂຕນີ້ຈະເປັນໂຕ K2 ເນາະ FX ເອກັນເນາະ K2 ນີ້ເລີຍ ໂລໂກ້ນະເນາະ ມັນຈະຢູ່ນີ້ເລີຍ. ໄກ່ຂອງມັນຈະເປັນສີທອງເນາະ ມັນຈະເປັນສີທອງ ສີເຫຼືອງແບບນີ້ເນາະ ປຸ່ມລັອກຈະເປັນສີຂາວເນາະ. ໂຕນີ້ມັນຈະຍິງໄດ້ ໄລຍະຜົນຂອງມັນ ມັນຈະຢູ່ໃນ 70-80 ແມັດເນາະ ຫຼືວ່າ 90 ກໍຍັງຖືກຢູ່ເນາະ. ຄວາມແຮງຈະແຮງເດີ ໂຕນີ້ນະ K2 ຈະແຮງ ແລ້ວກໍມັນອາດຈະເປືອງລົມໜຶ່ງເດີ ນີ້ເວົ້າຄວາມຈິງເນາະ ບໍ່ແມ່ນວ່າໂມ້ເນາະ. ໂຕນີ້ຈະແຮງ ປືນ K2 ມັນຄວາມແຮງນີ້ຈະແຮງສຸດເລີຍເນາະ. ໃຜທີ່ວ່າມັກເອົາມາຍິງນົກເປົ້າວ່າ ນົກ ໂຕຮອກວ່າ ສັດທີ່ວ່າມັນອາດຈະໃຫຍ່ໜ້ອຍໜຶ່ງຂຶ້ນເມືອເນາະ ໂຕ K2 ນີ້ແນະນຳໃຫ້ເອົາໄປໃຊ້ເນາະ ໂອເຄທີ່ສຸດເລີຍເນາະ. ໂຕນີ້ມັນບໍ່ແມ່ນວ່າເລື່ອງໂຄສະນາເດີ. ແລ້ວຖັດມາຈະເປັນກ້ອງມາໂຄເນາະ ກ້ອງໂຕນີ້ເນາະ ມັນຈະມີແຕ່ໂຕຊູມດຽວໂຕນີ້ເນາະ ມັນມີແຕ່ໂຕຊູມນີ້ກັບໂຕ ເບິ່ງ ປາຍນີ້ກໍຊູມໄດ້ເນາະ ນີ້ ປາຍນີ້ກໍຊູມໄດ້ ຢູ່ຕົ້ນນີ້ນະກໍຊູມໄດ້ ແລ້ວກໍອັນນີ້ກໍຊູມໄດ້ເນາະ. ຂະໜາດກ້ອງຄື 3-9 ຄູນ 40 ເນາະ 3-9 ຄູນ 40 ແລ້ວກໍມັນຈະມີປຸ່ມເນາະ ໂຕນີ້ມັນຈະບໍ່ມີໂຕປັບຫຼາເນາະ ມັນຈະມີປຸ່ມເປີດໄຟ ເປີດແສງເນາະ ໂຕນີ້ເປີດຍິງເວລາຊິຄ່ຳບໍ ຫຼືວ່າເວລາກາງຄືນ ເສັ້ນລຽນຈະເປັນສີດຳເນາະ ມັນຈະບໍ່ເຫັນແຈ້ງເນາະ ສາມາດເປີດໄຟຍິງໄດ້ເນາະ ໂຕນີ້. ປຸ່ມນີ້ແມ່ນປຸ່ມທີ່ວ່າຕົກສູງຕ່ຳເນາະ ໂຕນີ້ນະ ຕົກຕ່ຳຕົກສູງຫັ້ນນະເນາະ ເຮົາປັບໂຕນີ້ ໂຕນີ້ຈະຊ້າຍຂວາເດີ ໂຕນີ້ຊ້າຍຂວາເນາະ. ແນະນຳໃຫ້ແນວນັ້ນເນາະ ໂຕນີ້ຈະເຫັນແຈ້ງດີ ແຈ້ງກວ່າກ້ອງ Discovery ເດີ ແນະນຳໃຫ້ຮູ້ເນາະ. ໂທໂຕນີ້ມັນຈະໃຫຍ່ເນາະ ມັນຈະໃຫຍ່ກວ່າ ຄັນບໍ່ເຊື່ອກໍເອົາໄປລົງ ສົ່ງຕົວຈິງເນາະ ມັນຈະໂອເຄກວ່າຕົວກ້ອງ Discovery ເນາະ ກ້ອງ Discovery ມັນນ້ອຍ ມັນຈະເຫັນເລນນ້ອຍເນາະ. ຊຸດນີ້ກໍຄືກັນເນາະ ດຽວນີ້ພໍ່ຄ້າຍັງແຕ່ສອງຊຸດນີ້ເດີ K2 ເນາະ ສອງຊຸດນີ້ເປັນ K2 ໃຜທີ່ວ່າສົນໃຈຢາກໄດ້ກໍທັກຫາແລ້ວເນາະ ເບີໂທລະສັບຄື 91776197 ເນາະ ສະເພາະເບີໂທກໍໄດ້ ເບີແອັບກໍໄດ້ເນາະ ແຕ່ສຳຄັນຢາກໃຫ້ແອັດມາເນາະ ຈຶ່ງໄດ້ສົ່ງຮູບບໍ ຫຼືວ່າແນະນຳຂໍ້ມູນວ່າຊິເອົາແບບໃດເນາະ ສົ່ງຫາກັນມັນຈຶ່ງໄດ້ເນາະ ມັນຈຶ່ງສະດວກຂຶ້ນເນາະ. ຖັດມາຈະເປັນໂຕ Tactical ເດີ ໂຕນີ້ຂອງແທ້ເລີຍເນາະ Tactical ຂອງແທ້ ຈະຊອກສິ່ງທີ່ເບົາໆມາໃສ່ເນາະ ກິບມືກໍເອົາກິບມືທີ່ເບົາທີ່ສຸດມາຕິດໃສ່ເນາະ ແລ້ວກໍຖັງຈະເປັນຖັງຄາບອນ ລາຍຄາບອນງາມສຸດເນາະ ໂຕນີ້ນະ ງາມ ງາມແຮງ ເນາະ. ບໍ່ຮູ້ວ່າຄົນອື່ນເບິ່ງແນວໃດ ມັກບໍ່ເນາະ, ແຕ່ວ່າພໍ່ຄ້າຮູ້ສຶກວ່າພໍ່ຄ້າມັກຫຼາຍເນາະ, ລາຍແບບນີ້ນີ້ມັກຫຼາຍ. ແລ້ວກໍເລົາຈະເປັນເລົາໂອລາ 40 ເຊັນ ແລ້ວກໍ 12 ກຽວເດີ. ເລົານ້ອຍ ສາມກ້ອຍນີ້ຊື່ໆເດີ. ເລົານີ້ນະບໍ່ໄດ້ໃຫຍ່ເດ້ ເດີ ບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່ທໍ່ໂຕນີ້. ນີ້ ໂຕນີ້ຈະເປັນເລົາໃຫຍ່ ນີ້ແມ່ນບໍ່ ເຫັນບໍ່? ນີ້ ໂຕນີ້ຈະເປັນເລົາໃຫຍ່ເດີ. ໂຕນີ້ 40 ເຊັນ ມັນຈະເບົາແຮງເນາະ, ກ້ອງ BSA ເນາະ, ຖັງຄາບອນ ຊຸດຍິງກໍເບົາເນາະ. ທ້າຍນີ້ ພໍ່ຄ້າກໍເອົານີ້ອອກເນາະ, ມັນອາດຈະຄືວ່າງາມຂຶ້ນເນາະ, ງາມຂຶ້ນ ແລ້ວມັນກໍຈະນ້ອຍເນາະ, ນ້ອຍເບົາ ນີ້ຈັບເບົາສຸດ ໂຕນີ້ເຮັດແນວນີ້ນະ. ແຕ່ວ່າຄັນມັກຂອບດຳ ໃສ່ຂອບດຳກໍໄດ້ເນາະ. ໂຕນີ້ ແນະນຳກ້ອງໂຕນີ້ເນາະ, ກ້ອງໂຕນີ້ຈະເປັນກ້ອງ BSA ເນາະ, ມັນຈະມີແຕ່ຈ້ຳດຽວຢູ່ໃນຫັ້ນເນາະ. ແລ້ວກໍໄກ່ນີ້ລັອກໄດ້ສະບາຍເນາະ. ມັນຈະມີຕົວລັອກໄກ່, ທ້າຍກໍພັບໄດ້ຄືກັນໝົດເດີ, ທ້າຍພັບໄດ້ຄືກັນໝົດເດີ. ແລ້ວກໍວາວຈະເປັນວາວແບບໃນເດີ, ໂຕນີ້ວາວແບບໃນໝົດເນາະ, ວາວແບບໃນໝົດ. ສົນໃຈລຸ້ນໃດກໍຖາມໄດ້ເນາະ. ໂຕນີ້ລາຄາ 7 ລ້ານປາຍເນາະ, ສອງບລັອກນີ້ເນາະ. ແລ້ວກໍໂຕນີ້ຈະຖືກຢູ່ 12 ລ້ານປາຍເນາະ. ຄັນວ່າໃສ່ເລົາໃຫຍ່ນີ້ ລາຄາຈະຢູ່ໃນ 11 ລ້ານ ຫຼືວ່າ 10 ລ້ານປາຍເທົ່າເນາະ, ແຕ່ວ່າເລົານ້ອຍລາຄາຈະພິເສດແລ້ວເນາະ. ອີກຢ່າງໜຶ່ງເນາະ, ເຄື່ອງແຖມເຮົາຈະມີແບບນີ້ເນາະ, ມັນຊິມີໂມ່ເນາະ, ຈະມີໂມ່ ແລ້ວກໍຈະມີໂຕຊຸກຊ້ອມເນາະ, ຊຸກຊ້ອມປືນລົມເນາະ, ແລ້ວກໍຊຸກຊ້ອມກ້ອງສູບເນາະ, ແລ້ວກໍລູກກັບໜຶ່ງໃຫ້, ແລ້ວກໍນ້ຳມັນໂຕນີ້. ບາງຄົນບໍ່ຮູ້ວ່າໃຊ້ແນວໃດເນາະ ໂຕນີ້. ເວລາທີ່ເຮົາສູບ ກ້ອງສູບເຮົາແຫ້ງເນາະ, ເຮົາສາມາດຫັນເທິງນີ້ ແລ້ວກໍຢອດໃສ່ໜ້ອຍໜຶ່ງເນາະ, ຢອດໃສ່ໜ້ອຍໜຶ່ງ ໃຫ້ມັນຫຼໍ່ລ້ຽງກ້ອງສູບເນາະ. ໂຕນີ້ຈະເປັນໃຊ້ແບບນີ້ເນາະ. ລູກເຮົາຈະແຖມໃຫ້ກັບໜຶ່ງເດ້, ລູກຈະແຖມ ຊ່ວງນີ້ເຮົາຈະແຖມລູກມອນເຕີເນາະ, ລູກງາມ ລູກຈາກໂຮງງານເລີຍ. ໂອເຄທີ່ສຸດເນາະ, ໃຜທີ່ສົນໃຈກໍຖາມໄດ້ເນາະ. ລາຄາເອົາກັນເອງເນາະ. ຂໍຂອບໃຈເນາະ.